ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເສັ້ນທາງແຫ່ງສາມວັນປະຫວັດສາດ. ພົບກັບສຸນິຕາ ພິມມະສອນ ພ້ອມດ້ວຍທີມງານຈາກທາງເພຈມີເດຍລາວ ໃນການນຳສະເໜີຂໍ້ມູນຂ່າວສານກ່ຽວກັບເລື່ອງລາວເຫດການໃນປະຫວັດສາດ, ສົ່ງຕໍ່ໃຫ້ກັບຄົນຮຸ່ນໃໝ່ໄດ້ຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ ແລະ ເລື່ອງລາວທີ່ໄດ້ເກີດຂຶ້ນໃນປະຫວັດສາດ ເພື່ອພ້ອມກັນນຳມາໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານ, ໂດຍສະເພາະກໍແມ່ນມູນເຊື້ອອັນດີງາມຂອງພັກພວກເຮົາ ໃນການທີ່ໄດ້ນຳພາສ້າງສາ ແລະ ກໍປົດປ່ອຍປະເທດຊາດຈົນມາເຖິງປັດຈຸບັນນີ້. ສະນັ້ນ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ຈະນຳພາທ່ານຜູ້ຊົມນັ້ນໄດ້ຍ້ອນຮອຍເຫດການປະຫວັດສາດ, ຮ່ວມຍ້ອນຮອຍ ແລະ ກໍຮ່ວມໃນການເບີກບານມ່ວນຊື່ນແຈກເສື້ອໃນຕອນທ້າຍຂອງລາຍການ. ພົບກັນໃນມື້ນີ້ທ່ານຜູ້ຊົມ ເປັນມື້ພັກຜ່ອນຂອງຫຼາຍໆທ່ານ ເນື່ອງຈາກວ່າເປັນວັນພັກຊົດເຊີຍໃຫ້ກັບວັນທີ 8 ມີນາ ໝູນວຽນມາຄົບຮອບ 115 ປີ. ຄືວ່າເວລາຜ່ານໄປໄວໆເນາະ ເດືອນນີ້ເດືອນມີນາທ່ານຜູ້ຊົມ, ແລ້ວກໍກິ່ນອາຍຂອງວັນແມ່ຍິງສາກົນ. ບາງຄົນກໍໄດ້ໄປພັກຜ່ອນຢ່າງເຕັມທີ່ ແລະ ມື້ນີ້ກໍໄດ້ມາອະນາໄມເຮືອນຊານບ້ານຊ່ອງ ກະກຽມທີ່ຈະໄປວຽກໄປງານໃນມື້ອື່ນເນາະ. ສະນັ້ນ ລາຍການເສັ້ນທາງແຫ່ງສາມວັນປະຫວັດສາດ ພ້ອມທີ່ຈະນຳເອົາເສື້ອມາແຈກໃຫ້ກັບທ່ານຜູ້ຊົມ. ແຕ່ວ່າກະຕິກາຂອງການແຈກເນາະ ສຸນິຕາເນັ້ນຕື່ມ ພຽງແຕ່ທ່ານຕ້ອງກົດໄລເພຈ, ກົດຕິດຕາມ ແລ້ວກໍກົດແຊເພຈມີເດຍລາວຂອງພວກເຮົາ ເພື່ອລຸ້ນຮັບເສື້ອຈາກທາງລາຍການ, ເພາະວ່າຕອນທ້າຍຈະມີການຕອບຄຳຖາມເນາະ. ຖ້າວ່າຕອບຖືກ ແຕ່ວ່າທ່ານບໍ່ແຊ ກໍສະແດງວ່າທ່ານນັ້ນບໍ່ມີສິດລຸ້ນທີ່ຈະໄດ້ຮັບເສື້ອ. ສະນັ້ນ ຂໍໃຫ້ທ່ານນັ້ນໄດ້ແຊຕອນນີ້, ໄດ້ແຊແລ້ວບໍ່ເນາະ? ຢູ່ໃສເຮັດຫຍັງຢູ່? ທ່ານຜູ້ຊົມຢູ່ແຂວງໃດ? ຢູ່ທາງເໜືອ, ທາງພາກກາງ, ທາງພາກໃຕ້ ກຳລັງເຮັດຫຍັງຢູ່? ຫຼືວ່າບາງຄົນກຳລັງ ໂອ້ ຊິຂັບລົດອອກໄປຢ້ຽມຢາມໝູ່ເດີ ໄປທ່ຽວເດີ ກໍທັກທາຍກັນເຂົ້າມາໄດ້. ບາງຄົນ ໂອ້ ອະນາໄມເຮືອນຢູ່ເດີ ກຳລັງກິນລ້ຽງຢູ່ ກຳລັງຊຸມແຊວ ກໍທັກທາຍກັນເຂົ້າມາ ຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດເນາະ ທ່ານຜູ້ຊົມ. ມາໂອ້ມາລົມກັນ ຄອມເມັນກັນເຂົ້າມາເລີຍເນາະ ຢູ່ໃນລາຍການຂອງພວກເຮົາ. ສຳລັບລາຍການເສັ້ນທາງແຫ່ງສາມວັນປະຫວັດສາດ ແມ່ນມີຄວາມມຸ່ງໜ້າໃນການທີ່ຈະນຳເອົາເລື່ອງປະຫວັດສາດມາເຜີຍແຜ່ໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ, ເນື່ອງຈາກວ່າເປັນປີນີ້ເປັນປີທີ່ມີຄວາມໝາຍຄວາມສຳຄັນສຳລັບພວກເຮົາ, ເປັນປາງບຸນໃຫຍ່ຂອງປະຊາຊົນລາວບັນດາເຜົ່າ, ນັ້ນກໍຄືພວກເຮົາກຳລັງກະກຽມຮັບຕ້ອນວັນສ້າງຕັ້ງພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າ ຈະໝູນວຽນມາຄົບຮອບ 70 ປີ ໃນວັນທີ 22 ມີນາ ປີ 2025 ຈາກປີ 1955 ມາເຖິງປີ 2025 ພໍດີຄົບຮອບ 70 ປີ. ສອງ ກໍແມ່ນວັນສະຖາປະນາ ສປປ ລາວ ຫຼືວ່າວັນຊາດຂອງພວກເຮົາຄົບຮອບ 50 ປີ ວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ 2025 ແລະ ສາມ ກໍແມ່ນວັນເກີດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ທ່ານຜູ້ຊົມ. ປີນີ້ໝູນວຽນມາຄົບຮອບ 105 ປີ 13 ທັນວາ ປີ 1920 ຫາ 13 ທັນວາ 2025 ເຊິ່ງພວກເຮົາກໍເຫັນໄດ້ປັດຈຸບັນນີ້ເນາະ ຫຼາຍພາກສ່ວນກໍໄດ້ມີການຈັດໄປປາຖະກະຖາຫວນຄືນມູນເຊື້ອປະທານໄກສອນ ພົມວິຫານ ໄດ້ໄປທີ່ພິພິທະພັນປະທານໄກສອນ ພົມວິຫານ ທ່ານຜູ້ຊົມ. ໂດຍສະເພາະແມ່ນບັນດາໂຮງຮຽນເນາະ ຕ້ອງໄດ້ຂຶ້ນແຜນເພື່ອພາລູກຫຼານໄດ້ໄປຮ່ຳຮຽນເອົາມູນເຊື້ອສິນທຳປະຕິວັດ ພາລະກຳອັນລ້ຳເລີດຂອງພັກຂອງຊາດພວກເຮົາເນາະ ທ່ານຜູ້ຊົມເນາະ. ບໍ່ວ່າຈະເປັນໄປທີ່ຫໍພິພິທະພັນປະທານໄກສອນ ພົມວິຫານ ຫຼືວ່າຈະໄປທີ່ອະນຸສອນສະຖານປະທານສຸພານຸວົງ ຫຼືວ່າຈະໄປສະຖານທີ່ປະຫວັດສາດກອງທັບປະຊາຊົນລາວ ແລ້ວກໍຈະມີບ່ອນທີ່ເພິ່ນເອົາເປັນອະນຸສອນສະຖານບ່ອນແຫກຄຸກຂອງທ່ານຜູ້ນຳພວກເຮົາ ຢູ່ທາງຄ້າຍໂພນເຄັງ ຫຼືວ່າຄ້ອຍໂພນເຄັງເນາະ ທ່ານຜູ້ຊົມ. ກໍຝາກກັນໄວ້ ພວກເຮົາມາພາກັນຍ້ອນຮອຍປະຫວັດສາດ ໄດ້ໄປຊົມສະຖານທີ່ສຳຄັນຢູ່ທາງພາກເໜືອຂອງພວກເຮົາ ໂດຍສະເພາະຢູ່ແຂວງຫົວພັນ ຢູ່ທາງເມືອງວຽງໄຊ ແລະ ເມືອງອື່ນໆຂອງແຂວງຫົວພັນ ຖານທີ່ໝັ້ນຂອງການປະຕິວັດລາວ ທາງຜົ້ງສາລີເນາະ ທ່ານຜູ້ຊົມ ທາງແຂວງຊຽງຂວາງ ຫຼືວ່າຜູ້ໃດທີ່ວ່າໄດ້ໄປທ່ຽວປະຫວັດສາດຢູ່ທາງພາກໃຕ້ບໍ ແລະ ອື່ນໆ ກໍຢ່າລືມເກັບເລື່ອງລາວປະຫວັດສາດນີ້ມາຮ່ວມແລກປ່ຽນນຳກັນຜ່ານລາຍການເສັ້ນທາງແຫ່ງສາມວັນປະຫວັດສາດ. ທ່ານຜູ້ຊົມທີ່ເຄົາລົບ, ສຳລັບມື້ນີ້ທີ່ລາຍການອອກອາກາດເປັນຕອນທີ 15 ແລ້ວເນາະ, ເຊິ່ງໃນມື້ນີ້ຕອນທີ 15 ມີຊື່ວ່າ ບົດຮຽນການນຳພາຂອງພັກປະຊາຊົນປະຕິວັດລາວ. ຢ້ຳຕື່ມເນາະ, ຕອນນີ້ແມ່ນຕອນທີ 15 ກ່ຽວກັບບົດຮຽນການນຳຂອງພັກປະຊາຊົນປະຕິວັດລາວ, ເຊິ່ງມີເນື້ອໃນດັ່ງນີ້. ພັກເຮົາມີຄວາມຮັບຜິດຊອບໂດຍກົງຕໍ່ຊະຕາກຳຂອງປະເທດຊາດ, ມີຄວາມຈຳເປັນຕ້ອງກຳແໜ້ນບົດຮຽນທີ່ຖອດຖອນໄດ້ຈາກການເຄື່ອນໄຫວຜ່ານມາ, ເພື່ອເປັນບ່ອນອີງສຳຄັນໃນການນຳພາ ແລະ ປັບປຸງຕົນເອງຄື ໜຶ່ງ ຕ້ອງຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ. ຂໍໃຫ້ທຸກຄົນນັ້ນໄດ້ຕັ້ງໃຈຟັງເນາະ ເພາະວ່າເນື້ອໃນຄຳຕອບແມ່ນຢູ່ໃນນີ້ເນາະ. ໜຶ່ງ, ຕ້ອງຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກຢ່າງເດັດດ່ຽວໜຽວແໜ້ນ, ສືບຕໍ່ເສີມຂະຫຍາຍຄວາມຄິດປະດິດສ້າງ ບົນພື້ນຖານແຫ່ງການຍຶດໝັ້ນຈຸດໝາຍສັງຄົມນິຍົມ ແລະ ຄວາມເປັນເອກະລາດແຫ່ງຊາດ, ໝູນໃຊ້ ແລະ ຂະຫຍາຍທິດສະດີມາກເລນິນ, ແນວຄິດໄກສອນ ພົມວິຫານ, ສືບທອດ ແລະ ເສີມຂະຫຍາຍມູນເຊື້ອອັນດີງາມຂອງຊາດ, ສົມທົບກັບການເອົາສິ່ງຍອດຍິ່ງຂອງມວນມະນຸດ. ສອງ, ການພັດທະນາຕ້ອງຍຶດຖືເອົາການພັດທະນາເສດຖະກິດເປັນໃຈກາງ. ທ່ານຜູ້ຊົມ, ເມື່ອເວົ້າກ່ຽວກັບເລື່ອງເສດຖະກິດແລ້ວ, ປັດຈຸບັນນີ້ພວກເຮົາກໍສຸມໃສ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ຢ້ຳຕື່ມເນາະ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໂດຍຕິດແໜ້ນກັບການພັດທະນາສັງຄົມ, ການອະນຸລັກຮັກສາວັດທະນະທຳອັນດີງາມຂອງຊາດ ແລະ ການປົກປັກຮັກສາສິ່ງແວດລ້ອມຕາມທິດຍືນຍົງ, ຂຸດຄົ້ນ ແລະ ນຳໃຊ້ກຳລັງແຮງຂອງທຸກພາກສ່ວນເສດຖະກິດເຂົ້າໃນການພັດທະນາເສດຖະກິດແຫ່ງຊາດ ຕາມກົນໄກເສດຖະກິດຕະຫຼາດ ພາຍໃຕ້ການຄຸ້ມຄອງດັດສົມຂອງລັດ, ສົມທົບຢ່າງກົມກຽວລະຫວ່າງການພັດທະນາເສດຖະກິດ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຍູ້ແຮງການຈະເລີນເຕີບໂຕທາງດ້ານເສດຖະກິດ, ຕິດພັນກັບການຫຼຸດຜ່ອນຄວາມທຸກຍາກຂອງປະຊາຊົນ ແລະ ຍົກລະດັບຊີວິດການເປັນຢູ່ທາງດ້ານວັດຖຸ ແລະ ວັດທະນະທຳຂອງປະຊາຊົນລາວບັນດາເຜົ່າໃຫ້ສູງຂຶ້ນຢ່າງບໍ່ຢຸດຢັ້ງ. ພ້ອມກັນນັ້ນກໍສຸມໃສ່ການພັດທະນາພື້ນຖານເສດຖະກິດແຫ່ງຊາດ ຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງມີຈຸດສຸມໃນຂົງເຂດທີ່ປະເທດເຮົາມີທ່າແຮງໄດ້ປຽບ. ແລະ ນີ້ກໍແມ່ນສອງຂໍ້ກັບບົດຮຽນການນຳພາຂອງພັກປະຊາຊົນປະຕິວັດລາວ. ສ່ວນວ່າຂໍ້ທີ 3, ຂໍ້ທີ 4 ແລະ ຂໍ້ທີ 5 ສຳລັບບົດຮຽນການນຳພາຂອງພັກປະຊາຊົນປະຕິວັດລາວ, ພວກເຮົາຈະນຳສະເໜີໃຫ້ກັບທ່ານຜູ້ຊົມນັ້ນໄດ້ຮັບຊາບ. ສຳລັບຂໍ້ທີ 3 ມີຫຍັງແດ່ກ່ຽວກັບການລົງກໍ່ສ້າງຮາກຖານການເມືອງ, ຂໍ້ທີ 4 ແລະ ຂໍ້ທີ 5 ເດເນາະ, ທ່ານຜູ້ຊົມສາມາດຮັບຊົມໃນມື້ວັນພຸດເນາະ. ສຳລັບເນື້ອໃນຕອນດັ່ງກ່າວນີ້ ພວກເຮົາຈະນຳສະເໜີໃນມື້ວັນພຸດ, ແຕ່ສຳລັບມື້ນີ້ແມ່ນພວກເຮົາເອົາສອງຂໍ້ ຄືຂໍ້ 1 ກ່ຽວກັບການຍຶດໝັ້ນແນວທາງປ່ຽນແປງໃໝ່ຮອບດ້ານ ແລະ ຂໍ້ 2 ການພັດທະນາຕ້ອງຍຶດຖືເອົາການພັດທະນາເສດຖະກິດເປັນໃຈກາງ. ທ່ານຜູ້ຊົມ, ພວກເຮົາກໍເຫັນໄດ້ກອງປະຊຸມສາມຂັ້ນຂອງພັກໃນປີນີ້ກຳລັງເປັນຂະບວນຟົດຟື້ນ. ກອງປະຊຸມອົງຄະນະພັກບ້ານ, ອົງຄະນະພັກເມືອງເນາະທ່ານຜູ້ຊົມ, ອົງຄະນະພັກເມືອງ, ອົງຄະນະພັກແຂວງກໍກຳລັງສຸມໃສ່ໃນການຈັດຕັ້ງປະຕິບັດ. ພວກເຮົາກໍເຫັນບັນຍາກາດ, ເຫັນສີສັນຕ່າງໆໃນກອງປະຊຸມທີ່ເກີດຂຶ້ນ ແລ້ວກໍໄດ້ມີການພ້ອມຈິດພ້ອມໃຈກັນອອກແຮງງານ, ສ້າງຂະບວນການ, ກິດຈະກຳ, ການແຂ່ງຂັນກິລາສິລະປະອື່ນໆ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນຂອງພັກ. ແລະ ປັດຈຸບັນພວກເຮົາກໍແມ່ນພວມສຸມໃສ່ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກອີກດ້ວຍທ່ານຜູ້ຊົມ. ແລະ ນີ້ກໍແມ່ນເນື້ອໃນຂອງຕອນທີ 15 ທີ່ນຳສະເໜີກັບທ່ານຜູ້ຊົມໄດ້ຮັບຊາບໃນສອງຂໍ້, ຂໍ້ 1 ແລະ ຂໍ້ 2. ສ່ວນວ່າຂໍ້ຕໍ່ໆໄປ ພວກເຮົາຈະນຳສະເໜີໃນວັນພຸດເນາະ. ແລະ ມາເບິ່ງຄຳຖາມທ່ານຜູ້ຊົມ, ຄຳຖາມຂອງພວກເຮົາ ຕອນນີ້ທີມງານເອົາຄຳຖາມຂຶ້ນຈໍເລີຍເນາະ. ຄຳຖາມເພື່ອແຈກເສື້ອ, ຜູ້ໃດທີ່ວ່າຍັງບໍ່ທັນໄດ້ເສື້ອເທື່ອ ແລະ ໃກ້ຈະຮອດແລ້ວວັນສ້າງຕັ້ງພັກ ເພື່ອພ້ອມກັນນຸ່ງເສື້ອທີ່ສວຍງາມນີ້, ຕອບຄຳຖາມເຂົ້າມາໄດ້ກັບຄຳຖາມທີ່ປາກົດຢູ່ໃນໜ້າຈໍຂອງບັນດາທ່ານ. ໃນປັດຈຸບັນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແມ່ນຄັ້ງທີເທົ່າໃດແລ້ວເນາະທ່ານຜູ້ຊົມ? ຄັ້ງທີເທົ່າໃດ, ຄັ້ງທີເທົ່າໃດແລ້ວ? ທວນຄຳຖາມອີກຄັ້ງ, ໃນປັດຈຸບັນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ແມ່ນຄັ້ງທີເທົ່າໃດແລ້ວ? ກ ໄກ່ ຄັ້ງທີ 8, ຂ ໄຂ່ ຄັ້ງທີ 9 ແລະ ຄ ຄວາຍ ຄັ້ງທີ 10 ເນາະ. 5 ປີ ຄັ້ງທີເທົ່າໃດເນາະ? ຕຶດໆ ຄັ້ງທີ 8 ບໍ ຫຼື ຄັ້ງທີ 9 ຫຼື ຄັ້ງທີ 10? ພິມກັນເຂົ້າມາເລີຍໃນຕອນນີ້ທ່ານຜູ້ຊົມ, ຂໍ້ ກ ໄກ່ ຂ ໄຂ່ ຫຼື ຄ ຄວາຍເນາະ, ພິມກັນເຂົ້າມາເລີຍເດີເນາະ, ກ ໄກ່ ຂ ໄຂ່ ຫຼື ຄ ຄວາຍ. ຕຶດໆ ໃຫ້ເວລາຕອນນີ້ທ່ານຍັງສາມາດຕອບຄຳຖາມນຳພວກເຮົາໄດ້ເນາະ. ຖ້າວ່າທີມງານຂອງພວກເຮົາໄດ້ມີການກວດສອບວ່າມີຄົນທີ່ໂທເຂົ້າມາ, ສົ່ງເຂົ້າມາດ້ວຍການຄອມເມັນເນາະ, ຄອມເມັນທາງດ້ານລຸ່ມທີ່ກຳລັງຮັບຊົມໄລຟ໌ຢູ່, ຄອມເມັນເຂົ້າມາແລ້ວກໍຕອບເລີຍເນາະວ່າ ຂໍຕອບເປັນຂໍ້ ຂ ເດີ, ຂໍຕອບເປັນຂໍ້ ກ ເດີ, ຂໍຕອບເປັນຂໍ້ ຄ ເດີ. ທ່ານກໍພິມເຂົ້າມາເລີຍເນາະ, ທັກທາຍສະບາຍດີກັນຢູ່ໃນລາຍການ ແລ້ວກໍຕອບຄຳຖາມເພື່ອລຸ້ນຮັບເສື້ອເລີຍເນາະ. ໄປຄຳຖາມຕໍ່ໄປເລີຍເນາະທີມງານ. ໄປຄຳຖາມຕໍ່ໄປເລີຍ, ເປັນຄຳຖາມທີສອງທ່ານຜູ້ຊົມ. ຄຳຖາມນີ້ຜູ້ໃດໄວ ແລະ ຕອບຖືກ ແລະ ກໍແຊ ແມ່ນຈະໄດ້ຮັບເສື້ອນຳພວກເຮົາໄປ. ຄຳຖາມຖາມວ່າ ຕຶດໆ ໃນປັດຈຸບັນ ພັກລັດຖະບານເນາະ ຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ແມ່ນຄັ້ງທີເທົ່າໃດຂອງພັກເນາະ? ປັດຈຸບັນນີ້ເນາະ ພວກເຮົາຮ່ວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີເທົ່າໃດຂອງພັກ? ກ ໄກ່ ຄັ້ງທີ 10, ຂ ໄຂ່ ຄັ້ງທີ 11 ແລະ ຄ ຄວາຍ ຄັ້ງທີ 12. ສະນັ້ນຕອບກັນເຂົ້າມາເລີຍເນາະວ່າ ປັດຈຸບັນນີ້ມະຕິກອງປະຊຸມໃຫຍ່ເນາະ ແມ່ນຄັ້ງທີເທົ່າໃດແລ້ວເນາະ? ມະຕິກອງປະຊຸມໃຫຍ່ຂອງຜູ້ແທນເນາະ ຂອງຜູ້ແທນທົ່ວປະເທດເນາະ ຂອງກອງປະຊຸມໃຫຍ່ຂອງພັກພວກເຮົາ ປັດຈຸບັນທີ່ກຳລັງຈັດຕັ້ງປະຕິບັດເນາະ ມະຕິກອງປະຊຸມໃຫຍ່ຄັ້ງທີ ຕືດໆໆ ພິມກັນເຂົ້າມາເລີຍເນາະ ກ ໄກ່ ຄັ້ງທີ 10 ຂ ໄຂ່ ຄັ້ງທີ 11 ຄ ຄວາຍ ຄັ້ງທີ 12 ແມ່ນຄັ້ງທີເທົ່າໃດ? ຂໍໃຫ້ທ່ານຜູ້ຊົມນັ້ນໄດ້ຮ່ວມຕອບກັນເຂົ້າມາໃນຕອນນີ້ເລີຍ. ຜູ້ໃດຕອບໄວຕອບຖືກ ແລະກໍແຊ ແມ່ນມີສິດໄດ້ຮັບເສື້ອຈາກລາຍການພວກເຮົາ. ພວກເຮົາແຈກສີ່ຜືນຕໍ່ມື້ເນາະ ໃຫ້ກັບຜູ້ໂຊກດີທີ່ຕອບຄຳຖາມຖືກ ແລ້ວກໍໄດ້ຮ່ວມໃນການກົດໄລ້ກົດແຊເພຈຂອງພວກເຮົາເນາະ. ເບິດເວລາແລ້ວເນາະ ເບິດເວລາແລ້ວທ່ານຜູ້ຊົມ. ສະນັ້ນຂໍອະນຸຍາດປິດຕືດໆໃນການຕອບຄຳຖາມ ແລ້ວກໍຂອບໃຈທີ່ທຸກຄົນນັ້ນໄດ້ມີສ່ວນຮ່ວມແກ່ການຕອບຄຳຖາມເຂົ້າມາຢູ່ໃນລາຍການຂອງພວກເຮົາ ເສັ້ນທາງແຫ່ງສາມວັນປະຫວັດສາດ ແລະ ຕອນນີ້ຍັງຕອບກັນເຂົ້າມາໄດ້ຢູ່ພໍເນາະ ຕອບກັນເຂົ້າມາໄດ້ຢູ່. ຖ້າຫາກວ່າຜູ້ໃດທີ່ວ່າເປັນຄົນເກົ່າໄດ້ເສື້ອແລ້ວ ແຕ່ພັດຕອບຖືກ ພວກເຮົາຈະໄດ້ຂໍອະນຸຍາດເນາະ ໄປໃຫ້ກັບຜູ້ທີ່ຍັງບໍ່ທັນໄດ້ເສື້ອເທື່ອ ເພາະວ່າພວກເຮົາຢາກໃຫ້ຜູ້ທີ່ຍັງບໍ່ໄດ້ເສື້ອ ໄດ້ຮ່ວມຕອບຄຳຖາມ ເມື່ອຕອບຖືກກໍຢາກໃຫ້ໄດ້ນຸ່ງງາມໆນຳກັນເນາະ ເປັນເສື້ອນຸ້ມໆ ມີໂລໂກ້ 70 ປີເນາະ ໂລໂກ້ 70 ປີແຫ່ງຄວາມພາກພູມໃຈຂອງປະຊາຊົນລາວບັນດາເຜົ່າ. ສະນັ້ນກໍຢາກໃຫ້ທຸກຄົນນັ້ນໄດ້ນຸ່ງເສື້ອທີ່ງາມໆ ແພທີ່ດີໆ ແລ້ວກໍໃນຜືນເສື້ອກໍຈະມີລາຍນາກເນາະ ເສື້ອສຳລັບເສື້ອໂປໂລ ຫຼືວ່າເສື້ອມີຄໍ ຈະມີລາຍນາກ ສວຍງາມຫຼາຍທ່ານຜູ້ຊົມ. ຢາກໃຫ້ທ່ານຜູ້ຊົມນັ້ນໄດ້ນຸ່ງ ສະນັ້ນກໍຢ່າລືມຮ່ວມຕອບຄຳຖາມພ້ອມໆກັນເນາະ ຮ່ວມຕອບຄຳຖາມ ຮ່ວມສ້າງບັນຍາກາດເບີກບານມ່ວນຊື່ນໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ມາສະເຫຼີຍຄຳຕອບທີ່ຖືກຕ້ອງ. ຄຳຕອບທີ່ຖືກຕ້ອງຂໍ້ ກ ນັ້ນກໍຄືຄັ້ງທີ 9 ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ເນາະ ຄັ້ງທີ 9 ຂໍ້ ຂ ໄຂ່ ເປັນຄຳຕອບທີ່ຖືກຕ້ອງ. ຂໍສະແດງຄວາມຍິນດີນຳຜູ້ໂຊກດີເດີ ແລະ ມາສະເຫຼີຍຄຳຕອບຂໍ້ 2 ທີ່ໄດ້ຖາມວ່າ ປັດຈຸບັນພວມຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີເທົ່າໃດຂອງພັກ? ຄັ້ງທີ 11 ຂໍ້ ຂ ໄຂ່ ເຊັ່ນດຽວກັນ. ເຢ້ ຊົມເຊີຍສຳລັບຜູ້ທີ່ຕອບຖືກເນາະ ຂໍ້ ຂ ໄຂ່ເດີ ເປັນຄຳຕອບທີ່ຖືກຕ້ອງ. ຂອບໃຈທ່ານຜູ້ຊົມທຸກທ່ານທີ່ໄດ້ມີສ່ວນຮ່ວມເບີກບານມ່ວນຊື່ນໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ໝົດເວລາແລ້ວທີ່ພວກເຮົານັ້ນໄດ້ມາຮ່ວມກັນຍ້ອນຮອຍປະຫວັດສາດຂອງຊາດລາວເຮົາຜ່ານລາຍການນີ້, ສົ່ງຕໍ່ຂໍ້ມູນຂ່າວສານ, ຄວາມຮູ້ ແລະກໍເລື່ອງລາວປະຫວັດສາດໃຫ້ກັບທ່ານຜູ້ຊົມ ກໍຄືຄົນຮຸ່ນໜຸ່ມນັ້ນໄດ້ຮ່ຳຮຽນເອົາເນາະ ໄປພ້ອມໆກັນກັບລາຍການຂອງພວກເຮົາ. ຂອບໃຈຜູ້ໃຫ້ການສະໜັບສະໜູນໃນລາຍການ ເປັນຕົ້ນຂໍຂອບໃຈມາຍັງທະນາຄານ JDB ຫຼືວ່າທະນາຄານຮ່ວມພັດທະນາຫຼາຍໆເດີ. ຂອບໃຈ PTL Holding ເນາະ ຂອບໃຈຫຼາຍໆເນາະ PTL Holding. ຂອບໃຈທະນາຄານ ST ຫຼືວ່າ ST Bank. ຂອບໃຈມາຍັງລາວໂທລະຄົມມະນາຄົມເນາະ ບໍລິສັດລາວໂທລະຄົມມະນາຄົມມະຫາຊົນ ຫຼືວ່າລາວເທເລຄອມ ຂອບໃຈເປັນຢ່າງສູງ ແລະ ພິເສດກໍຕ້ອງຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຮັບຊົມລາຍການຕັ້ງແຕ່ຕົ້ນຈົນຈົບ ແລະກໍມາພ້ອມກັນຮ່ວມຍ້ອນຮອຍປະຫວັດສາດອັນດີງາມຂອງຊາດລາວເຮົາ, ມູນເຊື້ອອັນດີງາມ ແລະກໍປະຫວັດສາດຂອງພວກເຮົາທີ່ວ່າເປັນເລື່ອງເລົ່າສືບຂານກັນມາ, ມາຮ່ວມຍ້ອນຮອຍເພື່ອພ້ອມກັນນຳເອົາມູນເຊື້ອອັນດີງາມນັ້ນມາຈັດຕັ້ງປະຕິບັດເຂົ້າສູ່ການປະຕິບັດໜ້າທີ່ວຽກງານການໃຊ້ຊີວິດຂອງເຮົາເນາະ ແລະກໍພ້ອມກັນປະກອບສ່ວນໃນການພັດທະນາ ແລະກໍສ້າງສາປະເທດຊາດທີ່ແສນຮັກຂອງພວກເຮົາ. ສຳລັບຕອນນີ້ ສຸນິຕາ ພິມມະສອນ ພ້ອມດ້ວຍທີມງານມີເດຍລາວ ພາຍໃຕ້ການຜະລິດຂອງທາງກົມສື່ມວນຊົນ ທີ່ວ່າເປັນຜູ້ຊີ້ນຳການຜະລິດເນາະ, ກົມສື່ມວນຊົນ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃນມື້ວັນພຸດທີ່ຈະມາເຖິງນີ້ ເພື່ອມາຮ່ວມລຸ້ນຮັບເສື້ອໃນລາຍການເສັ້ນທາງແຫ່ງສາມວັນປະຫວັດສາດ. ຂໍຂອບໃຈ, ສະບາຍດີ, ບາຍບາຍ.